ສະບາຍດີ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ທັງໃນແລະກະຕ່າງປະເທດເດີ. ຕອນນີ້ຄູອໍກັບນ້ອງເຈນ ນ້ອງພິມ ຈະພາທຸກຄົນມາກິນຕຳໝີ່ນີ້ ໃຫ້ເບິ່ງຕຳໝີ່ປະເທດລາວ ແຕ່ວ່າເສັ້ນໝີ່ນີ້ມາຈາກປະເທດໄທເນາະ. ທຸກຢ່າງນີ້ຄືມາຈາກປະເທດໄທໝົດເລີຍ ຍົກເວັ້ນມີແຕ່ໝາກຖົ່ວນີ້ ນີ້ຄົນປູກຢູ່ນີ້ ຢູ່ຂ້າງໆນີ້ເນາະ. ດຽວຊິມາກິນນຳກັນ. ໂອ້ ໜ້າຕາໜ້າແຊບເນາະ. ກວ່າຊິໄດ້ຖ່າຍຄລິບ ໝົດໄປແລ້ວສາມຊັອດ. ນ້ອງເຈນ ນ້ອງພິມຍັງບໍ່ຄ່ອຍເກັ່ງໃນການອອກຄລິບວ່າຊັ້ນ. ຄືທຸກຄົນ ຄລິບນີ້ຈະພາທຸກຄົນມາກິນ ມາຮູ້ກັບຕຳໝີ່ລາວ ແລ້ວກໍດຽວຄູອໍຈະເວົ້າກ່ຽວກັບບັນຊີເນາະ. ຄືມີຫຼາຍຄົນນະຖືກໂກງຖືກຕົວະເນາະ ແບບໂອນເງິນແລ້ວສົ່ງສະລິບປອມເນາະ ສະລິບການໂອນເງິນຫັ້ນນະ ແບບປອມແລ້ວ. ອັນນີ້ຂໍ້ຄວນລະວັງເນາະທຸກຄົນ. ດຽວເຮົາຈະພາກັນກິນແລ້ວກະລົມໄປພ້ອມເນາະ ເພື່ອຈະເປັນການບໍ່ເສຍເວລາ. ມາ ນົນ ອານົນ ແລ້ວກະຕູນ ມາກິນເລີຍນະເນາະ. ທັງກິນທັງລົມໄປພ້ອມ. ມາ ມາເດີທຸກຄົນ. ດຽວໆ ບໍ່ເຫັນຕຳໝີ່ນະ ຕູນ. ມາກິນ ມາກິນ. ດຽວຄູອໍຈະລົມເລື່ອງສະແກມເມີ ຫຼືວ່າມິດສາຊີບ. ມີຄົນໂດນຫຼອກ ມີຄົນຖືກຕົວະເນາະ. ປາດ ຕຳໄປແອ່ງໜຶ່ງທຸກຄົນນີ້. ມາເດີ ກິນຕຳໝີ່ ຕຳໝີ່ນຳກັນ. ຄືຕຳລວມມິດວ່າຊັ້ນຊະເນາະ. ນົນ ໂອ້ ມັນບໍ່ມີຕັ່ງເນາະ. ນັ່ງໄດ້ຢູ່ບໍ່? ປຽກ ຕົວລອງນະ ນົນ ເອົາໂພດລອງນະ. ນັ່ງຢູ່ນີ້ ບໍ່ເສັດບັດນີ້. ມາ ເອົາບ່ວງ ຄືບໍ່ເອົາບ່ວງແດ່ນະ? ມັນບໍ່ມີລຳ ກໍເລີຍເອົາແຕ່ໄມ້ໂທ. ໄປເອົາບ່ວງໄປ ພິມ ໄປເອົາບ່ວງແດ່. ນີ້ ຕຳຈົນເຕັມນີ້. ດຽວອາຈານກັບນົນຊິໄດ້ຢືນບັດນີ້. ມາກິນນຳກັນເດີ. ຄືເລື່ອງຂອງເລື່ອງຄືທຸກຄົນ ອັນນີ້ຂໍ້ຄວນລະວັງເນາະ. ຖ້າຜູ້ໃດ ໂດຍສະເພາະແມ່ນພີ່ນ້ອງຊາວໄທນີ້ແຫຼະ ຄືໃນການໂອນເງິນຫັ້ນນະ ຖ້າວ່າບໍ່ເບິ່ງດີ ອາດຈະຄິດວ່າເວລາໄປຊື້ເຄື່ອງຊື້ຂອງນະ ມິດສາຊີບເຂົາຈະເກັ່ງເນາະທຸກຄົນ. ເວລາໂອນເງິນແລ້ວເຂົາຈະເຮັດເປັນສະລິບປອມເນາະ ສະລິບການໂອນເງິນປອມແລ້ວມາໃຫ້. ດຽວນີ້ມັນໄວນະທຸກຄົນ ທັນສະໄໝເນາະ ແບບມິດສາຊີບເຂົາອາດຈະໃຊ້ AI ເຮັດນະ. ນົນເຂົ້າໄປນັ່ງໄປ ເຈນລິກ ອັນນ້ອງເດີ. ໂອ້ ຫຍັບໄປ ເອີ ເຊັດມັນ ໂອ້. ພິມເອົາຜ້າເຊັດຢູ່ຫັ້ນເດ້ ເນາະທຸກຄົນ. ຄືລ່າສຸດ ທາງປະເທດລາວກໍມີຄືກັນເນາະ ປະເທດໄທກໍມີ. ບໍ່ເຫັນຕູນເນາະ ຢູ່ໃນຄລິບບໍ່ເຫັນອັນ ອັນນີ້ແຫຼະຊີວິດຕິດຄອນເທັນເນາະ. ດຽວກິນໄປພ້ອມ ຂໍອະນຸຍາດກິນໄປພ້ອມ ເລົ່າໄປພ້ອມເນາະທຸກຄົນ. ນີ້ ອັນນີ້ເຂົາເອີ້ນວ່າເສັ້ນໝີ່ເນາະ ຕຳໝີ່. ເບິ່ງ ລອງຊິມເບິ່ງ. ຕຳໝີ່ລາວ. ແຊບບໍ່? ແຊບ. ແຊບແຕ່ບໍ່ນົວ ກໍໃສ່ນ້ຳຕານອະ. ໄດ້ຢູ່ ໄດ້ຢູ່. ຄືສະລິບການໂອນເງິນນະ ທຸກຄົນຈະສັງເກດເບິ່ງວ່າ ຖ້າແມ່ນຂອງແທ້ເນາະ ໂຕໜັງສືມັນຈະເລັກ ຈະນ້ອຍເນາະທຸກຄົນ. ຝາກເຖິງພີ່ນ້ອງຊາວໄທເນາະ ພໍ່ຄ້າແມ່ຂາຍບາງຄົນອາດຈະຮູ້ ບາງຄົນອາດຈະບໍ່ຮູ້. ສິ່ງສຳຄັນເວລາເຂົາໂອນເງິນ ໂດຍສະເພາະແມ່ນແມ່ຄ້າອອນລາຍເນາະ ແບບໂອນເງິນແລ້ວ ແຕ່ທີ່ຈິງເຂົາບໍ່ໄດ້ໂອນເນາະ ຄືເຂົາເຮັດເປັນສະລິບເງິນໂອນແບບປອມ ຄືໃຫ້ເຮົາໄປສະແກນເບິ່ງເນາະ ຖ້າວ່າມັນຂຶ້ນ ແຕ່ວ່າມັນຂຶ້ນແລ້ວ ຂຶ້ນວ່າ ຂຶ້ນລາຍລະອຽດວ່າໂອນມື້ໃດມື້ໃດ ແລ້ວກໍໂອນເວລາຈັກໂມງ ເງິນຈຳນວນເທົ່າໃດ ອັນນັ້ນຈະເປັນຂອງແທ້. ຖ້າວ່າເຂົາເຮັດນີ້ນຽນກິບເລີຍທຸກຄົນ ຄືຂອງແທ້ເລີຍເນາະ ແຕ່ທີ່ຈິງມັນຂອງປອມ ແບບຄືໝົດເນາະ. ໃຫ້ເຈນກັບອັນພິມເບິ່ງນຳກັນ ຄືມັນຄືຂອງແທ້ ແລ້ວເວລາເຮົາໄປສະແກນເບິ່ງນີ້ ຖ້າວ່າຢາກຮູ້ວ່າແມ່ນຂອງແທ້ຫຼືຂອງປອມ ເຮົາໄປສະແກນແລ້ວມັນຈະຂຶ້ນເນາະ. ຖ້າແມ່ນຂອງແທ້ແລ້ວມັນຫາກຊິຂຶ້ນລາຍລະອຽດ, ຖ້າມັນບໍ່ແມ່ນຂອງແທ້ມັນຈະບໍ່ມີຫຍັງເລີຍເນາະທຸກຄົນ. ອັນນີ້ຖ້າວ່າເບິ່ງບໍ່ລະອຽດເນາະ ຈະຄິດວ່າແມ່ນອັນສະລິບການໂອນເງິນແທ້ຫັ້ນນະເນາະ, ທີ່ຈິງມັນບໍ່ແມ່ນ. ອັນນີ້ຝາກເຕືອນກັນເນາະທຸກຄົນ, ຝາກກົດໄລກົດແຊເນາະ, ບອກຍາດຕິພີ່ນ້ອງເນາະ ຫຼາຍໆຄົນເນາະ. ຄູອໍຄິດວ່າຫຼາຍໆຄົນໜ້າຈະຖືກເນາະ ຖືກສະແກມເມີເນາະ ຫຼືວ່າພວກມິດສາຊີບ ເຂົາຈະເຮັດໃນກົນໂກງແບບນີ້ອອກມາຫຼາຍເນາະ, ແລ້ວກໍມີຫຼາຍຄົນທີ່ວ່າຕົກເປັນເຫຍື່ອເນາະທຸກຄົນ. ແຕ່ວ່າບາງຄົນເຂົາອາດຈະຮູ້ທັນ, ບາງຄົນອາດຈະຮູ້ບໍ່ທັນ. ຄືບາງຄົນ ຄືວ່າມັນໄດ້ເນາະ ແລ້ວສົມມຸດວ່າຄູອໍມີບັນຊີໄທເນາະ, ຄູອໍເປັນຄົນໄທ ແລ້ວມີບັນຊີໄທເນາະ, ແລ້ວແບບລູກສິດຂອງຄູອໍສັ່ງເຄື່ອງ ແລ້ວທີນີ້ເຂົາໂອນເງິນມາໃຫ້ ມາເຂົ້າບັນຊີຄູອໍ ແລ້ວເຂົາເອົາບັນຊີຕົວນັ້ນເນາະ ເອົາສະລິບການໂອນມາໃຫ້ຄູອໍເບິ່ງ, ໂອ້ ຄູອໍເບິ່ງບໍ່ດີຫັ້ນນະ ແບບເບິ່ງບໍ່ແຈ້ງຫັ້ນນະ ແບບເບິ່ງຜ່ານໆ ແບບວ່າເຂົາຢືມໃຫ້ເບິ່ງແບບນີ້ ຫຼືວ່າສົ່ງໄປໃຫ້ເບິ່ງຫັ້ນນະ. ນີ້ໂອນແລ້ວ ທີ່ຈິງມັນບໍ່ແມ່ນເນາະທຸກຄົນ. ຖ້າເປັນໄປໄດ້ເສຍສະຫຼະເວລາເນາະ ແບບສະແກນເນາະ ສະແກນ QR ໂຄດຫັ້ນເນາະ ໃຫ້ເບິ່ງວ່າເງິນມັນຂຶ້ນແທ້ບໍ່ນະເນາະ. ບາງຄົນນີ້ຖືກຕົວະເນາະ ແບບໂອນແລ້ວມັນບໍ່ແມ່ນໂອນ, ເຂົາໃສ່ອັນ AI ເຮັດ ໃນການເຮັດອັນສະລິບເງິນປອມເນາະ, ການໂອນເງິນນີ້ແບບເຮັດປອມອອກມາຫຼາຍ, ດຽວນີ້ລະບາດຫຼາຍທຸກຄົນ. ຄູອໍຈະເອົາຂຶ້ນໃຫ້ທຸກຄົນໄດ້ເບິ່ງ. ເອ ມັນຂຶ້ນໄດ້ຢູ່ບໍ່ເນາະ? ລອງເບິ່ງເນາະທຸກຄົນ. ຖ້າວ່າຜູ້ໃດຢາກເຫັນເນາະ ທັກມາຫາຄູອໍໄດ້ເນາະ, ແລ້ວຄູອໍຈະສົ່ງໄປທາງລາຍໃຫ້ເບິ່ງເນາະ ຫຼືວ່າທາງແອັບຂຽວ ແອັບຟ້າກໍໄດ້ເນາະ. ທັກມາຫາຄູອໍ ແລ້ວຄູອໍຈະສົ່ງໃຫ້ເບິ່ງວ່າ ໃຫ້ສົ່ງລາຍລະອຽດໃຫ້ເບິ່ງວ່າມັນເປັນແນວໃດເນາະ, ແບບປອມມັນເປັນແບບໃດ ແບບແທ້ມັນເປັນແບບໃດຫັ້ນນະ. ແບບປອມແບບແທ້ນີ້ເບິ່ງບໍ່ອອກເລີຍ, ຖ້າວ່າຄົນທີ່ວ່າສັງເກດເບິ່ງຈຸດພິເສດຂອງມັນວ່າອັນໃດປອມອັນໃດແທ້ນະ, ເພາະວ່າອັນນີ້ເຈີກັບຕົວເລີຍເນາະ. ແລ້ວກໍຄົນໃກ້ຕົວນີ້ແຫຼະມາບອກເນາະ ມາເຕືອນຫັ້ນນະ. ອັນຕະລາຍເນາະທຸກຄົນ ສະໄໝນີ້. ຕ້ອງລະມັດລະວັງເດີ. ເຄີຍໂດນມາແລ້ວກໍເລີຍມາເລົ່າໃຫ້ທຸກຄົນຟັງວ່າ. ແມ່ນ ອັນນີ້ເຈີກັບຄົນໃກ້ຕົວເນາະ ແລ້ວກໍໃຫ້ເບິ່ງ ຄືຄູອໍນີ້ບໍ່ໄດ້ມີອັນບັນຊີໄທຊີ້ນະເນາະ, ແຕ່ວ່າເວລາອັນມີພີ່ໆ FC ໂອນເງິນມາໃຫ້ ແລ້ວຄູອໍຈະໃຫ້ໂອນໄປໃຫ້ບັນຊີທີ່ວ່າຄູອໍຮູ້ຈັກເນາະ ແລະໃຫ້ເຂົາເຈົ້າສ້າງໃຫ້ຫັ້ນນະ, ໃຫ້ອັນບັນຊີພີ່ນ້ອງວ່າຊັ້ນຊະເນາະ ແບບຍາດທີ່ຮູ້ຈັກຫັ້ນນະ, ແລ້ວເຂົາກໍຈະຮູ້ວ່າ ເອີ ອັນນີ້ເປັນຂອງແທ້ຂອງປອມຫັ້ນນະ. ນີ້ແຫຼະອັນຕະລາຍສຸດ ຢູ່ປະເທດລາວກໍມີຄືກັນເນາະ. ອູ້ ໂດນກັນຫຼາຍ ບໍ່ຄິດບໍ່ຝັນວ່າຈະຖືກກັບອັນບັນຊີໄທນະທຸກຄົນ. ໂອ້ ເຂົາເຮັດແບບນຽນ ນຽນສຸດໆເລີຍ ລືມຕົວເລີຍ. ເປັນແຊບເປັນເພງ. ມີຫຍັງຢາກເວົ້າບໍ່? ເປັນແນວໃດຝີມືມື້ນີ້? ແຊບ ແຊບຄືເກົ່າ ແຊບຄືເກົ່າ. ຂໍສະຜົມທຸກຄົນ. ແນວໃດກໍຝາກເນາະ ຕຳໜິຕິຊົມພວກເຮົາໄດ້ເນາະທຸກຄົນ, ແນະນຳທຸກໆເລື່ອງ ທຸກໆຄຳແນະນຳ ຄູອໍກໍຕ້ອງຂອບຄຸນທຸກຄົນເນາະ ທີ່ແນະນຳ ຊ່ວຍບອກຊ່ວຍສອນລູກສິດຂອງຄູອໍ. ຄືເວລາຖ່າຍຄລິບ ເວລາເວົ້າເນາະ ອາດຈະບາງຄຳອາດຈະຍັງແບບບໍ່ຄ່ອງ ຫຼືວ່າບໍ່ມ່ວນ ເວົ້າບໍ່ຖືກຫັ້ນເນາະ. ຄືຫຼາຍໆຄຳເນາະ ບໍ່ວ່າແຕ່ຄູອໍ ຫຼືວ່າລູກສິດຂອງຄູອໍເນາະ ບາງເທື່ອກໍຍັງມີແບບສຳນຽງເວົ້າບໍ່ຖືກນະເນາະ ກໍຫຼາຍຢູ່ເນາະ. ແນວໃດກໍຄ່ອຍປັບຄ່ອຍປ່ຽນເນາະ. ພຸ້ນ ໄກ່ເຂົ້າສວນ ທາງຫຼັງນີ້ແມ່ນສວນຄູອໍ ໄກ່ມາກິນຜັກ. ນີ້ຕຳໝີ່ ຕຳໝີ່ລາວທຸກຄົນ ແຕ່ວ່າອັນ ໝີ່ນີ້ ມາມ່ານີ້ມາຈາກປະເທດໄທເນາະ ມາມ່າມາຈາກປະເທດໄທ ແລ້ວກໍລູກຊີ້ນກໍມາຈາກປະເທດໄທ ຕີນໄກ່ກໍມາຈາກປະເທດໄທ. ຄູອໍໄປໄທເທື່ອແລ້ວເນາະ ຄູອໍໄປຊື້ຢູ່ໂລຕັສເນາະ ຢູ່ຊຽງຂອງ. ຖ້າວ່າມີງົບຢາກພານ້ອງໆໄປທ່ຽວ ແຕ່ວ່າມັນບໍ່ມີງົບເນາະ ນ້ອງໆກໍຢາກໄປທ່ຽວ ຢາກໄປເຫັນປະເທດໄທ ເພິ່ນວ່າ. ຢ່າວ່າແຕ່ນ້ອງໆເລີຍທີ່ວ່າຢາກໄປທ່ຽວປະເທດໄທ ຄູອໍເອງຂະໜາດໄປມາແລ້ວຈັກກີ່ລອບກໍຍັງຢາກໄປຫັ້ນນະ ນ້ອງໆນີ້ແຮງຢາກໄປທຸກຄົນເນາະ. ແລ້ວມີອັນ FC ເນາະ ພີ່ໆ FC ບາງຄົນມາຄອມເມັນວ່າຢາກທັກຫາຄູອໍທາງລາຍເນາະ ແລ້ວພວກເຮົາໃຫ້ແລ້ວເນາະ ຢູ່ລາຍ ຢູ່ອັນຄລິບກ່ອນເນາະ ວ່າຢາກຊ່ວຍທຶນໃຫ້ນ້ອງເຈນ ແຕ່ກໍບໍ່ມີຫຍັງເກີດຂຶ້ນເນາະ ມິດງຽບເລີຍເນາະ. ແຕ່ກໍບໍ່ເປັນຫຍັງເນາະ ຊິນແລ້ວກັບຄອມເມັນແບບນີ້ ເພາະວ່າຫຼາຍໆຄອມເມັນເນາະ ແບບມາເວົ້າວ່າ ຢາກຊ່ວຍແນວນີ້ແນວນັ້ນ ແຕ່ບໍ່ມີຜູ້ໃດຕິດຕໍ່ມາເນາະ. ກະບໍ່ເປັນຫຍັງ ເພາະວ່າເຮົາເຮັດຄລິບເພື່ອວ່າ ເພື່ອຄວາມສຸກຂອງເຮົາ ແລ້ວກະຢາກໃຫ້ນ້ອງໆໄດ້ຮຽນຮູ້ຫຼາຍຢ່າງ ແລ້ວກະເພື່ອນ້ອງໆຈະໄດ້ເຫັນເນາະ ຄືເວລາເຮັດຄລິບຣີແອັກເນາະ ໃຫ້ນ້ອງໆໄດ້ເຫັນປະເທດໄທວ່າ ປະເທດໄທສວຍສົດງົດງາມສ່ຳໃດເນາະ ແລ້ວກະຄົນໄທເຂົາໃຊ້ຊີວິດແບບໃດຫັ້ນນະທຸກຄົນເນາະ. ນີ້ກະ ຄລິບນີ້ກະຈຸດປະສົງຫຼັກໆກໍຄື ຢາກໃຫ້ທຸກຄົນຮູ້ກ່ຽວກັບບັນຊີນີ້ແຫຼະ ກ່ຽວກັບການໂອນເງິນນີ້ແຫຼະເນາະ ຄືມີເຈີມາກັບຕົວເນາະທຸກຄົນ. ຖ້າວ່າຢາກເບິ່ງນະ ຄູອໍຈະໃຫ້ເບິ່ງເນາະ ທາງແອັບຂຽວເນາະ ຖ້າວ່າທັກຫາຄູອໍໄດ້ເນາະ ດຽວຄູອໍສົ່ງໃຫ້ເບິ່ງ. ຕອນນີ້ຄູອໍກໍຂໍອະນຸຍາດມາໄປກິນເນາະ ຂໍຕົວໄປກິນກ່ອນ ຊິໝົດແລ້ວ. ມາເດີທຸກຄົນ ກິນນຳກັນເນາະ ມາເດີ. ຄລິບນີ້ເຮົາຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ນ້ອງໆ ແລະ ຄູອໍແດ່ເດີເນາະ. ເຮົາຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ. ສະບາຍດີ.